ສະບາຍດີເນາະ, ມື້ນີ້ນ້ອງແພມາຊື້ຜົນລະໄມ້, ນ້ອງແພຊິກັບລາວເດີ. ຮ້ານເກົ່າຮ້ານເດີມ ຮ້ານຍາຍນີ້ແຫຼະ. ນ້ອງແພຊິກັບລາວເນາະ, ດຽວຊົມບັນຍາກາດເດີ. ຕອນນີ້ນ້ອງແພຊື້ຜົນລະໄມ້ຢູ່. 375 ບໍ? ເອົາໄໝ? ນີ້ໄດ້ອັນໝາກອຳໄຍ ແລ້ວກະສົ້ມ ແລ້ວກະລອງກອງ ແອັບເປິ້ນເນາະ. ຕອນນີ້ນ້ອງແພກຳລັງຊື້ໝາກຜົນລະໄມ້ຢູ່, ດຽວຊິຈ້າງສາມລໍ້ໄປສົ່ງຢູ່ດ່ານ ເພາະວ່າຂອງຫຼາຍ. ດຽວຕິດຕາມເດີບັນຍາກາດ. ນີ້ ນ້ອງແພກຳລັງຂຶ້ນສາມລໍ້ເນາະ, ນີ້ໄປທ່າດ່ານ. ເອົານ້ອງແມວມານຳບັດນີ້. ອັນນີ້ຂອງນ້ອງແພເນາະ, ອັນນີ້ຜົນລະໄມ້ຢູ່ໃນຖົງທະເລ ແລ້ວກະແກັດຂອງໃຊ້. ດຽວຊິໄປທ່າດ່ານ. ນີ້ນ້ອງແພມາຮອດດ່ານແລ້ວເດີ. ຕອນນີ້ກຳລັງເອົາຂອງລົງດ່ານ. ຕອນນີ້ມີກະລັງໜຶ່ງກັບຖົງທະເລເນາະ. ຖ້າຂົນກ່ອນ ຖ້າໄປຄົນດຽວ 1,200 ແຕ່ວ່າຖ້າມີຄົນມານະ ລະຫານກັນ ຫານຄ່າເຮືອກັນ. ແຕ່ວ່ານ້ອງແພຖ້າຂົນກ່ອນຈັກໜ້ອຍ ບາງທີມີຄົນໄປນຳ. ຮະ? ແມ່ນ. ໄປເລີຍວະ? ຍັງ ຖ້າຂົນກໍໄດ້ຕິ? ໄດ້ ແລ້ວແຕ່. ຖ້າຂົນກ່ອນກໍໄດ້ ບໍ່ຟ້າວດອກ. ນີ້ຂົນຂອງ. ເຂົາຍັງບອກອີກເດ້. ນີ້ ເຈົ້າໜ້ອຍພາກັນລືມນີ້ຫວາ. ນ້ອງແພມາຮອດທ່າດ່ານແລ້ວເດີຕອນນີ້. ດຽວຊິເດີນທາງ ຖ່າຍຕອນເດີນທາງໃຫ້ເບິ່ງ. ຕອນນີ້ກະຂົນຂອງນີ້ ເຫັນຕະຫຼອດ, ໜ້າຈະເຫັນນຳຊ່ອງຢູທູບນ້ອງແພກັບບ່າວນິພົນ ແລ້ວກະໜ້າຈະບ່າວເອກະໜ້າຈະເຫັນຕະຫຼອດ ເພາະວ່າເຂົາເຈົ້າກະຂ້າມເຮືອຕະຫຼອດຢູ່ ແມ່ນບໍ່? ຂ້ອຍເຫັນເຈົ້າຢູ່. ແມ່ນບໍ່? ນີ້ ຂ້ອຍຕິດຕາມຂອງລາວ. ເອົ້າ ຄືບໍ່ຕິດຕາມຂ້ອຍແດ່? ຕິດຕາມ ຍາມຂ້ອຍກົດໄປຂ້ອຍກໍເບິ່ງ. ອໍ ນີ້ ຂອງຢູທູບ ທີ່ໄປພາກັນ ຮະ? ພາກັນໄປຫາຢາຫາກິນລາວ ຕະຫຼາດລາວ. ແມ່ນ ເຂີຍລາວແມ່ນບໍ່? ທັງເຂີຍລາວ ທັງ ທີມງານບ້ານນາບໍ່? ແມ່ນ. ອໍ ໂອ້ ເຈີ FC ເດ້ ເຈີ FC ທີມງານບ້ານນາກັບເຂີຍລາວ. ຕອນນີ້ກຳລັງນັ່ງຖ້າຄົນຢູ່ເນາະ, ມື້ນີ້ເປັນວັນອາທິດເດ້ ຕ້ອງໄດ້ຖ້າຄົນ. ໜັກໜ່ອຍວັນອາທິດນະ. ວັນອາທິດຈະຄ່າເຮືອ ຖ້າເໝົາກໍ 1,200 ແມ່ນບໍ່? ຖ້າເໝົາ 1,200 ແຕ່ວ່າຖ້າມີຄົນມາກໍຫານກັນເນາະ. ມື້ນີ້ເປັນວັນຢຸດ. ກໍມາຢູ່ນີ້. ມີ FC ຖາມວ່າຄ່າເຮືອເທົ່າໃດ? ຖ້າເປັນວັນຈັນຮອດວັນສຸກລະ 60 ບາດເນາະ. 60 ບາດ. ແຕ່ວ່າຖ້າຈາກ ຈາກ 4 ໂມງຄຶ່ງຂຶ້ນໄປຈະເປັນເຮືອ. ອໍ ເໝົາ ຖ້າຄຳເໝົາກໍ 1,000. ຖ້າຜູ້ໃດຢາກໄປທ່ຽວບ້ານໂພນຈະເລີນ ກະຄ່າເຮືອກະແຄ່ 60 ບາດນີ້ ແລ້ວກະຄ່າລົດຢູ່ພຸ້ນ 50 ພັນເນາະ ມາຮອດບ້ານນ້ອງແພເນາະ. ດຽວຝາກຕິດຕາມແດ່ເດີ, ດຽວຊິໃຫ້ເບິ່ງການເສັ້ນທາງຢູ່ລາວ ແລ້ວກະເມືອຕິດຕາມຢູ່ບ້ານນ້ອງແພເນາະ, ນ້ອງແພຊິຖ່າຍບັນຍາກາດໃຫ້ເບິ່ງ. ເມືອນີ້ນ້ອງແພກໍຊິໄປງານແຕ່ງພ້ອມ. ນີ້ເຮືອອອກແລ້ວເດີ, ນ້ອງແພເໝົາມາກັບ ມີສອງຄົນຢູ່ໃນເຮືອເນາະ, ໄດ້ເສຍຄົນລະ 600 ເພາະວ່າມື້ນີ້ເປັນວັນອາທິດ. ເໝົາເຮືອໄປເລີຍສອງຄົນກັບເອື້ອຍເພິ່ນ. ອັນນີ້ກໍຂອງນ້ອງແພເນາະ, ມີສອງຢ່າງ. ຕອນນີ້ເຮືອກຳລັງອອກ. ດຽວຊິຖ່າຍບັນຍາກາດບ້ານນ້ອງແພໃຫ້ເບິ່ງເດີ. ນີ້ທ່າດ່ານປາກຊັນບຶງການເນາະ, ບັນຍາກາດດີເດ້. ໜາວຂະໜາດ, ຂະໜາດຍັງບໍ່ຮອດຝັ່ງລາວຍັງໜາວລະ. ການເດີນທາງກັນໜ້າຈະປະມານບ່າຍພຸ້ນແຫຼະ ແພຈຶ່ງຮອດບ້ານ ປະມານບ່າຍ 1 ບ່າຍ 2 ໂມງພຸ້ນນະ ເພາະວ່າອອກຈາກປາກຊັນໄປບ້ານແພ 55 ໂລປະມານນີ້ແຫຼະ. ດຽວເທົ່ານີ້ແລ້ວກໍຕໍ່ສາມລໍ້, ສາມລໍ້ໄປຄິວລົດ, ອອກໄປຄິວລົດປາກຊັນ ແລ້ວກໍຕໍ່ຈາກລົດສອງແຖວເມືອບ້ານນ້ອງແພເນາະ. ບັດນີ້ ມີ FC ຖາມວ່າຄ່າເຮືອ ດເທົ່າໃດ? ເພິ່ນວ່າຄ່າລົດ 50,000 ກີບເນາະ ຖ້າເປັນເງິນໄທກໍປະມານ 100 ກວ່າບາດ 100 ກວ່າບາດ ແລ້ວກໍຄ່າເຮືອ ຖ້າມື້ທຳມະດາວັນຈັນຫາວັນສຸກຈະເປັນອັນ ຄ່າເຮືອ 60 ບາດ ແຕ່ວ່າມື້ນີ້ມັນເປັນວັນຢຸດ ວັນເສົາ ວັນອາທິດຈະ 1,200 ເນາະ ຖ້າຄົນດຽວ ຖ້າສອງຄົນກໍຄົນລະ 600. ມື້ນີ້ນ້ອງແພກໍຫານກັບພີ່ເຂົາຄົນລະ 600 ມື້ນີ້ ເພາະວ່າບໍ່ໄດ້ຖ້າດົນອັນນັ້ນ ເພາະວ່າການເດີນທາງນ້ອງແພກໍຍາກຈັ່ງຊີ້ນະ ເພາະວ່າຕ້ອງໄດ້ຈ້າງລົດສອງແຖວໄປ ພີ່ຊາຍບໍ່ວ່າງມາຮັບ. ດຽວຊິຖ່າຍບັນຍາກາດໃຫ້ເບິ່ງເດີ ດຽວນ້ອງແພຊິເອົາລົງໃຫ້ເບິ່ງບັນຍາກາດຢູ່ລາວ. ນີ້ກຳລັງອອກດ່ານ ອອກຈາກດ່ານບຶງປາກຊັນເນາະ ຕອນນີ້ກຳລັງໄປຄິວລົດ ໄປຄິວລົດປາກຊັນ ແລ້ວກໍນ້ອງແພກໍຕໍ່ບັດ ພີ່ເຂົາກໍຕໍ່ລົດໄປວຽງທອງເນາະ ນ້ອງແພຕໍ່ລົດໄປອັນປາກກະດິງ ແຕ່ວ່າສາຍດຽວກັນຫັ້ນແຫຼະ ແຕ່ວ່າມັນຈະມີລົດວຽງທອງກັບລົດທາງແບ້ງອັນຫຼັກ 20 ເນາະ ແຕ່ມັນ ຖ້າພີ່ເຂົາຂຶ້ນລົດນຳກະໄດ້ໄປຕໍ່ຢູ່ທາງແບ້ງຕໍ່ ເພາະວ່າມັນວຽງທອງມັນກະຕ້ອງຕໍ່ລົດໄປອີກເນາະ. ອັນນີ້ກະຂອງນ້ອງແພເນາະ ພວກຜົນລະໄມ້ໄປຝາກພວກອັນ ພວກແມ່ພວກພໍ່ ໂທບອກແມ່ມື້ວານນີ້ວ່າລູກສາວຊິກັບບ້ານ ດີໃຈຂະໜາດໃດ. ອັນນີ້ຢູ່ປາກຊັນເນາະ ທາງອອກມາດ່ານປາກຊັນ ອັນນີ້ຕົວເມືອງປາກຊັນເລີຍນະ. ການເດີນທາງເນາະ ຫຼາຍຮອບ. ທາງ ກຸງກັນນະ. ດຽວນ້ອງແພຊິແລກເງິນເນາະ ແລກເງິນໄທເປັນເງິນລາວ ເບິ່ງເດີວ່າໄດ້ເທົ່າໃດເນາະ. ນ້ອງແພຊິແລກ 20,000 ມື້ນີ້. ວ່າເລດເງິນເຂົາເຈົ້າຕ່ຳຫຼືສູງມື້ນີ້. ດຽວນ້ອງແພຊິເຂົ້າໄປຕະຫຼາດ ແລ້ວນ້ອງແພຊິແລກເງິນໄປເມືອບ້ານເນາະ. ອັນນີ້ເຂົ້າມາໃນຕົວເມືອງແລ້ວນີ້ ຊິເຂົ້າຄິວລົດປາກຊັນແລ້ວ. ນັ່ງສາມລໍ້ເນາະ ຢູ່ໄທ ຢູ່ອັນຫ້ອງ ອອກຈາກຫ້ອງມາກະນັ່ງສາມລໍ້ ມາພີ້ກະຕໍ່ສາມລໍ້ ມື້ນີ້ສອງຕໍ່ລະ ນັ່ງສອງລໍ້ ສາມລໍ້ສອງຕໍ່ ດຽວມານັ່ງລົດສອງແຖວອີກ. ອັນນີ້ກຳລັງເຂົ້າຕະຫຼາດປາກຊັນເນາະ ເຂົ້າຄິວລົດ. ມີ FC ຫຼາຍຄົນຖາມວ່າຄ່າລົດເທົ່າໃດ ຄ່າລົດຈາກອັນນີ້ ເອົາຄັນນີ້ກໍໄດ້ ໄປເລີຍ ລາວຈອດບໍ່? ນີ້ຕະຫຼາດປາກຊັນເນາະ ມີຮອດເຂົ້າຫຼາມ. ອັນນີ້ໃນຕະຫຼາດປາກຊັນນີ້ ຕະຫຼາດໃຫຍ່ເດ້ນີ້. ດຽວນ້ອງແພຊິມາແລກເງິນກ່ອນ ຖາມມາແລກເງິນຫັ້ນນະ. ແລກເງິນມື້ນີ້ເທົ່າໃດ? 1,000. 498. ອໍ 498. ດຽວນ້ອງແພແລກ 20,000 ເນາະມື້ນີ້. ຕົວເມືອງ ອັນ ຕະຫຼາດປາກຊັນເດ້ນີ້ ຕະຫຼາດໃຫຍ່. ດຽວຄລິບໜ້ານ້ອງແພຈະພາໄປເລາະໂຊນນັ້ນເດີ. ມື້ນີ້ນ້ອງແພຟ້າວ ລົດຍັງ 10 ນາທີອອກ. ນີ້ລົດຍັງອີກ 10 ນາທີອອກນະ. ອັນນີ້ຢູ່ອັນນັ້ນເດີ ຢູ່ຄິວລົດປາກຊັນທີ່ອັນທີມງານບ່າວນານມາຖ່າຍ ອັນນາຖ່າຍກະ ຕອນນີ້ກະລົດກຳລັງຊິອອກອີກ 10 ນາທີ ຖ້າກັນ. ນີ້ຄິວລົດປາກຊັນນະ. ອັນນີ້ສາຍທາງແບ້ງ ເອື້ອຍເພິ່ນກະຂຶ້ນລົດນຳ ແລ້ວກະເພິ່ນກະໄປຕໍ່ລົດຢູ່ອັນທາງແບ້ງຫຼັກ 20. ລົງ 2,000. ອໍ 496,000. ດຽວນ້ອງແພເດີນທາງ ດຽວເດີນທາງເດີ. ຄລິບຕໍ່ໄປດຽວຖ່າຍບັນຍາກາດຢູ່ບ້ານນ້ອງແພໃຫ້ເບິ່ງ. ລົດກຳລັງອອກເດີ ຕອນນີ້ລົດກຳລັງອອກຈາກ ປາກຊັນເນາະ ເດີນທາງມາບ້ານນ້ອງແພ ເມືອງປາກກະດິງ. ລົດຫາກໍອອກຈາກຄິວເນາະ. ບໍ່ໄດ້ຍິນ. ອອກນີ້ກໍເດີນທາງ 55 ກິໂລຮອດບ້ານແພເນາະ ແຕ່ວ່າທາງມັນກໍ ຖະໜົນ ທາງແລ້ວກໍເຂົາເຈົ້າກຳລັງເຮັດຢູ່ຈັ່ງຊີ້ນະ ມັນກໍຍັງຍາກໜ້ອຍໜຶ່ງຈັ່ງຊີ້. ໜ້າຈະປະມານບ່າຍ 1 ໂມງນະ ຈະຮອດບ້ານແພ. ມາເດີພີ່ນ້ອງ ມາທ່ຽວໂພນຈະເລີນໄດ້ເດີ ມາທ່ຽວປະເທດລາວໄດ້ເດີ. ອັນນີ້ກໍຕົວເມືອງປາກຊັນເນາະ ອອກຈາກຄິວລົດຕອນນີ້. ຕອນນີ້ກ່ອນຮອດບ້ານຈັ່ງໂທຫາ. ກຳລັງອອກ ນີ້ກໍໄປຮອດບ້ານນ້ອງແພກໍປະມານບ່າຍໆໂມງພຸ້ນແຫຼະ. ນີ້ໄດ້ບັນຍາກາດອັນບ້ານໃຫ້ເບິ່ງເດີ. ຕອນນີ້ເດີນທາງກ່ອນ ແລ້ວກໍອອກຈາກຕົວເມືອງປາກຊັນ. ນີ້ ອັນນີ້ຖະໜົນເຂົາເຈົ້າກໍເຮັດແລ້ວແລ້ວເນາະ ທາງມາທາງປາກຊັນ. ນ້ອງແມວນ້ອງແພກໍເອົາມານຳເດ້ ຢູ່ຫ້ອງບໍ່ມີຜູ້ໃດເບິ່ງໃຫ້ເລີຍເອົາມານຳ ເອົາກັບມາລາວນຳ. ໜ້າອີກປະມານເດືອນໜ້າກໍໜ້າຈະແລ້ວນັ້ນລະຖະໜົນ. ນ້ອງແພມາຮອດບ້ານໂພນສີເລີເດີ ແລ້ວດຽວຈາກບ້ານໂພນສີນີ້ກໍໄປບ້ານນ້ອງແພບັດນີ້. ດຽວພີ່ຊາຍຊິມາຮັບຢູ່ອັນສາລາເນາະ ເພິ່ນຖ້າຢູ່ສາລາແລ້ວຕອນນີ້. ອັນນີ້ຢູ່ບ້ານໂພນສີ ອັນນີ້ ດຽວຕໍ່ໄປກໍຊິຮອດບ້ານນ້ອງແພແລ້ວບັດນີ້ ມັນບ້ານຕິດກັນ. ເບິ່ງອັນໄລນັ້ນແມ່ນບໍ່? ຄືວ່ານັ້ນຊິ ນ້ອງແພມາຮອດແລ້ວເດີ ພີ່ຊາຍມາຮັບ. ອັນນີ້ກໍວ່າ ກຳລັງຊິເຂົ້າບ້ານເນາະ ພີ່ຊາຍມາຮັບ ກອງຢູ່ຂ້າງຫຼັງ. ໂອ້ ທາງກໍໄດ້ ທີ່ລົດຕົວແລກເຂົ້າໄປຢູ່ນະ ຮະ? ເຂົາ ໂອ້ຍ ລູກສາວກະໄອຂະໜາດ. ດຽວຮອດບ້ານລະລູກ ຮອດບ້ານລະ. ນີ້ ເບິ່ງທາງເຂົ້າບ້ານ. ກ່ອນວ່າໜຶ່ງ ອັນນີ້ລະວ່າໜຶ່ງ. ນີ້ນ້ອງແພມາຮອດບ້ານແລ້ວເນາະ ອັນນີ້ພີ່ຊາຍໄປຮັບນ້ອງແພ. ນີ້ຂອງເອົາລົງ ໜັກເດ້. ນີ້ ອັນນີ້ກະບ້ານນ້ອງແພເນາະ ບ້ານນ້ອງແພ. ອັນນີ້ກະພີ່ຊາຍໄປຮັບ ມາຮອດມາເຖິງແລ້ວເດີ. ຄລິບຕໍ່ໄປດຽວນ້ອງແພຊິພາໄປນ້ຳກະດິງເນາະ.